ກົມຄຸ້ມຄອງບັນຊີ ກະຊວງການເງິນ ຈັດກອງປະຊຸມເຜີຍແຜ່ກົດໝາຍວ່າດ້ວຍການບັນຊີ ແລະ ທາບທາມຮ່າງດຳລັດວ່າດ້ວຍການປັບໃໝມາດຕະການອື່ນຕໍ່ຜູ້ລະເມີດກົດໝາຍ ແລະ ລະບຽບການກ່ຽວກັບການບັນຊີ ແລະ ການກວດສອບອິດສະຫຼະ. ກົມຄຸ້ມຄອງບັນຊີ ກະຊວງການເງິນ ໄດ້ຈັດກອງປະຊຸມເຜີຍແຜ່ກົດໝາຍວ່າດ້ວຍບັນຊີ ແລະ ທາບທາມຮ່າງດຳລັດວ່າດ້ວຍການປັບໃໝ ແລະ ມາດຕະການອື່ນຕໍ່ຜູ້ລະເມີດກົດໝາຍ ແລະ ລະບຽບກ່ຽວກັບການບັນຊີ ແລະ ການກວດສອບອິດສະຫຼະ ໂດຍການເປັນປະທານຂອງທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ, ມີທ່ານ ອຸດອນ ທຳມະວົງສາ ຫົວໜ້າກົມຄຸ້ມຄອງການບັນຊີ, ທ່ານຮອງຫົວໜ້າພະແນກການເງິນນະຄອນຫຼວງວຽງຈັນ, ມີຜູ້ຕາງໜ້າຈາກບັນດາກົມກອງອ້ອມຂ້າງກະຊວງ, ຫົວໜ້າຫ້ອງການການເງິນເມືອງ ແລະ ສະພາປະຊາຊົນນະຄອນຫຼວງເຂົ້າຮ່ວມ. ໃນກອງປະຊຸມ, ທ່ານ ພູວົງ ກິດຕະວົງ ປະທານກອງປະຊຸມໄດ້ກ່າວວ່າ ເພື່ອເປັນການສືບຕໍ່ຄົ້ນຄວ້າປັບປຸງຮ່າງດຳລັດວ່າດ້ວຍການປັບໃໝ ແລະ ມາດຕະການຕໍ່ຜູ້ລະເມີດກົດໝາຍ ແລະ ລະບຽບການກ່ຽວກັບການບັນຊີ ແລະ ການກວດສອບອິດສະຫຼະ ໃຫ້ມີເນື້ອໃນຄົບຖ້ວນ, ສອດຄ່ອງກັບການຈັດຕັ້ງປະຕິບັດຕົວຈິງ, ເຮັດໃຫ້ວຽກງານການບັນຊີຫັນເຂົ້າສູ່ການຄຸ້ມຄອງບົນພື້ນຖານຕາມກົດໝາຍ, ລະບຽບການກຳນົດອອກໃນແຕ່ລະໄລຍະ, ຮັບປະກັນການຈັດຕັ້ງປະຕິບັດວຽກງານບັນຊີ ແລະ ການກວດສອບອິດສະຫຼະ ມີຄວາມໂປ່ງໃສ, ຖືກຕ້ອງ, ຄົບຖ້ວນ ແລະ ທັນກຳນົດເວລາ, ທັງເປັນເຄື່ອງມືໃນການຄຸ້ມຄອງການເງິນ ແລະ ຊຸກຍູ້ການຖືບັນຊີຖືກຕ້ອງຕາມລະບຽບກົດໝາຍຢ່າງເຂັ້ມງວດ. ໃນໂອກາດນີ້, ທ່ານ ອຸດອນ ທຳມະວົງສາ ຫົວໜ້າກົມຄຸ້ມຄອງການບັນຊີ ໄດ້ໃຫ້ຮູ້ວ່າ ຈຸດປະສົງໃນການເຜີຍແຜ່ກົດໝາຍ ແລະ ທາບທາມດຳລັດວ່າດ້ວຍດັ່ງກ່າວ ເພື່ອຜັນຂະຫຍາຍກົດໝາຍວ່າດ້ວຍການບັນຊີສະບັບປັບປຸງ ສະບັບເລກທີ 46/ສພຊ ລົງວັນທີ 20 ພະຈິກ 2023 ແລະ ກົດໝາຍວ່າດ້ວຍການກວດສອບອິດສະຫຼະສະບັບປັບປຸງ ສະບັບເລກທີ 73/ສພຊ ລົງວັນທີ 11 ທັນວາ 2024 ເຮັດໃຫ້ການຄຸ້ມຄອງວຽກງານການບັນຊີມີຄວາມຮັດກຸມ ແລະ ທັງເປັນເຄື່ອງມືໃນການຄຸ້ມຄອງ, ຕິດຕາມ, ກວດກາການຖືບັນຊີຂອງບັນດາຫົວໜ່ວຍຖືບັນຊີ ແລະ ການດັດສົມບັນດາວິສາຫະກິດບັນຊີ ແລະ ວິສາຫະກິດກວດສອບໃຫ້ເຄື່ອນໄຫວຖືກຕ້ອງຕາມກົດໝາຍຢ່າງເຄັ່ງຄັດ, ໂປ່ງໃສ ແລະ ສອດຄ່ອງກັບມາດຕະຖານວິຊາຊີບດ້ານການບັນຊີ ແລະ ການກວດສອບ ກຳນົດອອກແຕ່ລະໄລຍະ, ເຊິ່ງເປັນປະໂຫຍດສຳຄັນໃຫ້ແກ່ການຕິດຕາມກວດກາ ແລະ ປະເມີນຜົນການຈັດຕັ້ງປະຕິບັດແຜນງົບປະມານແຫ່ງລັດຢ່າງມີປະສິດທິພາບ. ໃນກອງປະຊຸມໄດ້ລົງເລິກຄົ້ນຄວ້າປະກອບຄຳເຫັນຢ່າງກົງໄປກົງມາຕໍ່ຮ່າງດຳລັດດັ່ງກ່າວ ເພື່ອປັບປຸງໃນຮ່າງດຳລັດສະບັບດັ່ງກ່າວໃຫ້ມີເນື້ອໃນ ແລະ ຄົບຖ້ວນສົມບູນ, ຍົກບັນຫາຄວາມເປັນຈິງທີ່ເກີດຂຶ້ນ ຫຼື ບັນຫາທີ່ພົບເຫັນຢູ່ຂັ້ນທ້ອງຖິ່ນ, ລວມທັງຂໍ້ສະດວກ, ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດມາດຕະການປັບໃໝຕ່າງໆໃນໄລຍະຜ່ານມາ, ເພື່ອສະເໜີຄະນະຮັບຜິດຊອບນຳໄປສັງລວມເປັນຂໍ້ມູນ ແລະ ເປັນບ່ອນອີງໃນການປັບປຸງຮ່າງດຳລັດດັ່ງກ່າວ ໃຫ້ມີເນື້ອໃນຄົບຖ້ວນສົມບູນ, ຍົກບັນຫາຄວາມເປັນຈິງທີ່ເກີດຂຶ້ນ ຫຼື ບັນຫາທີ່ພົບເຫັນຢູ່ຂັ້ນທ້ອງຖິ່ນ, ລວມທັງຂໍ້ສະດວກ, ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດມາດຕະການປັບໃໝຕ່າງໆໃນໄລຍະຜ່ານມາ, ເພື່ອສະເໜີຄະນະຮັບຜິດຊອບນຳໄປສັງລວມເປັນຂໍ້ມູນ ແລະ ເປັນບ່ອນອີງໃນການປັບປຸງຮ່າງດຳລັດດັ່ງກ່າວ ໃຫ້ມີເນື້ອໃນຄົບຖ້ວນສົມບູນ.